ເຄ ມື້ນີ້ເຮົາຊິມາຕອບຂໍ້ສົງໄສ ຫຼືວ່າໄຂຂໍ້ສົງໄສ ແລ້ວກະບອກຈຸດສັງເກດ ສຳລັບແຟນເພຈ ຫຼືວ່າເຟສບຸກ ທີ່ວ່າຢູ່ລາວເຮົາທີ່ສ້າງລາຍໄດ້ໄດ້ເນາະ ເຮົາສັງເກດຈຸດບ່ອນໃດໄດ້ແດ່ເນາະ. ເຮົາຊິພາເຂົ້າໄປເບິ່ງເລີຍ. ຖ້າຂອງຜູ້ໃດບໍ່ເປັນແບບນີ້ ສະແດງວ່າບໍ່ສາມາດສ້າງລາຍໄດ້ໄດ້ເນາະ. ດຽວເຮົາຊິພາໄປເບິ່ງເລີຍເດີ. ສັງເກດທີ່ເຮົາຈະບອກກໍຄືເຂົ້າໄປໃນເຟສບຸກເລີຍເນາະ ແລ້ວກໍໄປປ່ຽນ ໄປເບິ່ງ ໄປທີ່ໂໝດມືອາຊີບ ໄປທີ່ແດຊບອດຂອງເຮົາ. ເຟສບຸກຜູ້ໃດຍັງບໍ່ທັນໄດ້ເປັນໂໝດມືອາຊີບ ເຮົາມີຄລິບວິດີໂອຢູ່ເນາະ ດຽວຊິແນະນຳໃຫ້ເປີດໂໝດມືອາຊີບອີກເນາະ. ອັນນີ້ຫຼັງຈາກເຮົາເປີດເປັນໂໝດມືອາຊີບແລ້ວ ໃຫ້ໄປກວດເບິ່ງຢູ່ທີ່ແດຊບອດມືອາຊີບເນາະ ແລ້ວກະແຖບເບື້ອງເທິງນີ້ມັນມີໜ້າຫຼັກ ແລ້ວກໍເລືອກໄປທີ່ສຸດໆເລີຍເນາະ ສຸດໆເລີຍກໍຄືການສ້າງລາຍໄດ້ ກົດປາບເຂົ້າໄປ. ຖ້າເຟສໃດທີ່ມັນສາມາດສ້າງລາຍໄດ້ໄດ້ ມັນຈະຂຶ້ນແບບນີ້ເນາະ ດາວ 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 ແຕ່ວ່າມັນຍັງ ຕອນນີ້ ອະນາຄົດມັນກໍຄືເປີດໄດ້ຫັ້ນແຫຼະເນາະ ມັນຊິອະນຸຍາດ. ຖ້າຂອງຜູ້ໃດຍັງຂຶ້ນມີກາກະແຈແບບນີ້ ສາມາດສັງເກດເລີຍວ່າມັນບໍ່ສາມາດເຮັດຫຍັງໄດ້ເດີ ເພາະວ່າມັນຂຶ້ນກາກະແຈນີ້ມັນຈະບໍ່ຜ່ານຫັ້ນນະ. ເຮົາເປັນປະເທດທີ່ບໍ່ໄດ້ມີສິດ ບໍ່ມີສິດ ກໍຄືປະເທດທີ່ບໍ່ໄດ້ອະນຸຍາດໃຫ້ສ້າງລາຍໄດ້ເນາະ. ຖ້າເຮົາຢາກມີລາຍໄດ້ ເຮົາຕ້ອງເຮັດແບບນີ້ເດີ ຕ້ອງເຮັດ ມັນມີວິທີເຮັດຢູ່ດອກເນາະ ໃຫ້ໂປຣໄຟລ໌ເຮົາມັນເປັນແບບນີ້ ແຕ່ຕ້ອງໄດ້ສ້າງໂປຣໄຟລ໌ ໄດ້ສ້າງເຟສບຸກໂປຣໄຟລ໌ໃໝ່ເນາະ. ຖ້າຜູ້ໃດຍັງບໍ່ເຮັດເນາະ ກໍຄອມເມັນ ຫຼືວ່າແຊັດມາຫາຂ້າພະເຈົ້າໄດ້ເນາະ ດຽວຂ້າພະເຈົ້າແນະນຳວິທີໃຫ້ເນາະ. ກໍມີແຕ່ສ່ຳນີ້ແຫຼະເນາະ. ສັງເກດງ່າຍໆກໍຄືບໍ່ໃຫ້ມັນມີຮູບກະແຈເດີ ຂອງຜູ້ໃດຍັງເປັນຮູບກະແຈຢູ່ ໃຫ້ ຖ້າບໍ່ເຂົ້າໃຈເຮັດໃຫ້ທັກມາຫາຂ້າພະເຈົ້າເດີ ດຽວຂ້າພະເຈົ້າແນະນຳວິທີໃຫ້ເດີ.